ມື້ນີ້ລົງມາເບິ່ງໄກ່ຢູ່ສຸກສະຫວັນ KP ຟາມ. ໄກ່ເບັນຊ່າງ ກິນອາຫານເກັ່ງ, ຂະຫຍາຍພັນໄວ, ລ້ຽງໃຫຍ່ໄວ, ທີ່ສຳຄັນເນື້ອແມ່ນແຊບສຸດ. ຄົນຈີນ, ຄົນສິງກະໂປນິຍົມກິນ. ຮ້ານເຂົ້າມັນໄກ່ດັງໆຢູ່ສິງກະໂປແມ່ນໃຊ້ໄກ່ສາຍພັນເວັນຊ່າງ. ສ່ວນໄກ່ເຫຼືອງຫາງຂາວແມ່ນໄກ່ຫ້າພະອົງ, ລ້ຽງເສີມບາລະມີ. ແຕ່ລະມື້ພວກເຮົາຈະລົງມາເບິ່ງໄກ່ຢ່າງສະໝ່ຳສະເໝີ, ໃສ່ໃຈໄກ່, ໃສ່ໃຈລາຍລະອຽດທຸກຢ່າງ. ໄກ່ຢູ່ສຸກສະຫວັນ KP ຟາມແມ່ນປອດເຊື້ອໂລກ, ໄກ່ແຂງແຮງ. ລູກຄ້າຊື້ໄປກິນແມ່ນຕ້ອງກັບມາຊື້ອີກ, ເພາະເນື້ອຈະແຊບ. ທາງຟາມເຮົາລ້ຽງອີງຕາມທຳມະຊາດ, ບໍ່ເນັ້ນຫົວອາຫານ. ໄກ່ລັດຊອດ, ໄກ່ຕີ, ທາງຟາມເຮົາແມ່ນເນັ້ນພໍ່ແມ່ພັນແນວໃຫຍ່, ງາມ, ນ້ຳໜັກດີເພື່ອຂະຫຍາຍພັນຕໍ່. ຂອບໃຈລູກຄ້າທີ່ຈອງລູກໄກ່ກັບສຸກສະຫວັນ KP ຟາມ ແລະ ລູກຄ້າທີ່ຄອຍອຸດໜູນລູກໄກ່ກັບທາງຟາມຂອງພວກເຮົາມາຕະຫຼອດ. ຂອບໃຈທີ່ເຊື່ອໝັ້ນກັບສຸກສະຫວັນ KP ຟາມ. ລູກຄ້າທ່ານໃດສົນໃຈຈອງລູກໄກ່ແມ່ນທັກ WhatsApp ມາໄດ້ທີ່ເບີ 020 298 15968. ທາງຟາມຮັບເພາະພັນໄກ່ມາແລ້ວ 7 ປີ, ບໍ່ເຄີຍມີປະຫວັດການໂກງ. ທາງເຮົາມີໜ້າຟາມ, ຟາມເຮົາເອງ. ທາງຟາມຍັງບໍ່ມີຕົວແທນຈຳໜ່າຍລູກໄກ່. ຖ້າຈະຈອງລູກໄກ່ຕ້ອງຈອງກັບເພຈນີ້ເພຈດຽວເທົ່ານັ້ນ.